ວ່າໝາກຫຸ່ງກ່ອນ ເບິ່ງສູດລາວກ່ອນເນາະ. ສູດກໍຄືກັນນີ້ແຫຼະ ເພິ່ນກໍຕຳ ຢາກເຄັມເດ້ ໄດ້ສູດເຄັມເຈົ້າໄດ໋. ບໍ່ວ່າ ມັນຢາກເຄັມເລີຍລຸງເອີຍ. ແນ່ເນາະ ເປີດຄລິບເປີດພາບມາກໍຢູ່ໂຮງງານເດີພີ່ນ້ອງເດີເນາະ. ນ້ອງໃຈດີກໍບໍ່ໃຫ້ຂຶ້ນ ລາວກໍຂຶ້ນ. ໂອ້ຍເນາະ ລາວສັ່ງບໍ່ຢ້ານແທ້ພີ່ນ້ອງເນາະ. ຮຶບ ມັນຢາກແກ່ກະເທີນໄດ໋ນີ້ນະ. ໂອ້ ກ່ອນພີ່ນ້ອງ ເກັບໝາກກະທິນໃຫ້ນ້ອງເພິ່ນກ່ອນ. ລຸງເຮີມຊິເຮັດອາຫານເຊົ້າສູ່ກິນມື້ນີ້ ຕຳບັກຫຸ່ງເຮີມໃສ່ບັກກອກ. ຄືສຸນແທ້ຊ່ວງນີ້ ເຮີ້ຍ ເອີຍ ດຽວນີ້ເຮັດໃດ ຄືສຸນ ຄືສຸນແທ້ຊ່ວງ ເປັນຫຍັງເດ້ເນາະ? ເວົ້າໃຫ້ຂ້ອຍແນວນັ້ນ ເວົ້າໃຫ້ຂ້ອຍແນວນີ້ຢູ່. ໃຜເວົ້າດຽວນີ້ ເຮີ້ຍ? FC ອ້າວ ຜູ້ດຽວ ຜູ້ດຽວນີ້ສອງຄົນນີ້ແຫຼະ. ສຸດແລ້ວແຕ່ເພິ່ນແລ້ວເນາະ ເພິ່ນເບິ່ງໃຫ້ກໍດີແລ້ວໄດ໋ຫາ. ໂອ້ຍ ໂອ້ ມັນບໍ່ຖືກກໍບອກບໍ່ຖືກເລີຍ ບໍ່ຊິວ່າເພິ່ນເວົ້າຫຍັງຖືກເບິດ ບໍ່ແມ່ນໄດ໋. ເນາະ ເນາະ ມື້ນີ້ປ່ຽນບັນຍາກາດ. ອັນນີ້ກໍ 11 ໂມງແລ້ວພີ່ນ້ອງ ຊິທ່ຽງແລ້ວ ຍັງບໍ່ໄດ້ພາກັນກິນເຂົ້າຢູ່. ຝົນຕົກລິນຍາມມື້ເຊົ້າ ອອກໄປໃສກໍບໍ່ໄດ້ພີ່ນ້ອງເອີຍ. ພໍແລ້ວລະ ເອົາໄວ້ກິນມື້ໜ້ານຳແດ່. ມັນຈະໄດ້ ພໍແລ້ວກໍໄດ້ລະ ເອົາໄວ້ກິນມື້ໜ້ານຳແດ່. ໂອ້ ກະທິນແກ່ກະເທີນນີ້. ຫຼາຍບໍ່ ບໍ່ຕຸ້ນ ບໍ່ບຸນມື້ນັ້ນນະ ວ່າຊິລອງ ລອງບໍ່ໄດ້ ບໍ່ໄດ້ກິນເຕີມ. ຂໍໄດ້ຫຼາຍ ລາວກໍຂຶ້ນດີຂະໜາດນັ້ນ. ມັນໝາກເສກແກ່ ມັນກິນບໍ່ໄດ້ ມັນບໍ່ແຊບ ມັນເສກແກ່ ມັນແກ່ກະເທີນເດ້ນີ້. ແກ່ກະເທີນນະ ຄັນວ່າ ຄັນເຮີມໆ ທາງຂ້ອຍນະ ມັນຊິແຊບຢູ່ ອັນນີ້ມັນບໍ່ທັນເຮີມ. ຊັ້ນບໍ່ລູກ ເວົ້າໄປໂລດນະເອີຍ. ກິນໄດ້ເຈົ້າ ໃຊ່ລະ ເອົາຕິດອັນທຶມແດ່. ໃສ່ເບິດແລ້ວບໍ່? ຂ້ອຍຊິກິນ. ຫື? ເຮົາເພິ່ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານເຊັ່ນເຄີຍພີ່ນ້ອງເນາະ ບໍ່ວ່າທັງຝັ່ງໄທຝັ່ງລາວ ແລະ ທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ເອີ ໂທ້ ແປດເຕີດເລີຍຕົ້ນບັກກະທິນບາດນີ້ເນາະ. ໄດ້ຊິ້ນມາແລ້ວເນາະ. ໂອ້ຍ ຂ້ອຍຢູ່ດ້ານຫຼັງທາງນີ້ລະ ເກີບແລະຈານ ເທິງ ຮະ ຢູ່ໃນນີ້ ແມ່ນຫຍັງ? ເຫັນນະເກີບແລະຈານແລະທຸກຢ່າງ. ຖ້າຂຶ້ນໄປພຸ້ນນະເນາະ. ເບິ່ງແດ່ ຜູ້ລຸງເຮີມລາວເຮັດຫຍັງ. ຕົ້ມຕີນໄກ່ ຕະຍຶງໄກ່ບໍ່? ໂດຍ ແລ້ວທາງລຸງເຮີມລາວຊິຕຳຕອນເຊົ້ານີ້ເປັນຕຳບັກຫຸ່ງພີ່ນ້ອງເນາະ. ຕອນທ່ຽງໆ ບ່າຍໆ ພຸ້ນແຫຼະ ເພິ່ນຈັ່ງວ່າຊິຕຳເປັນອັນ ຕີນໄກ່ເນາະ. ຕອນນີ້ຫິວເຂົ້າແລ້ວເພິ່ນວ່າ. ນ້ຳຈຸ້ຍດ້ວຍ. ພີ່ນ້ອງເນາະ ສະບາຍຢູ່ພີ່ນ້ອງເນາະ ມາຢູ່ນີ້ກໍໄດ້ ມັນສະອາດສະອ້າງດີເນາະ. ເອົ້າ ໂອ້ຍ ໃສລະ ເຈັບບໍ່ຂານະ? ຕິດຊິ້ນແລ້ວເດ້ຮະ. ໂອ້ຍ ລະໂດດຂ້າມ ຖືກໜ້າແຂ້ງແລ້ວເດ້ຮະ. ໂອ້ ເບິ່ງນີ້ ນີ້ ເບິ່ງຊີ້ນຂ້ອຍ ບໍ່ເຖິງ ເບິ່ງຕີນ ສະຫຼອກບໍ່? ເຈັບຂາຫຼືເຈັບໜ້າແຂ້ງ? ນີ້ແບບນີ້ລະຕີນຂ້ອຍ. ເຈັບບໍ່ລະບັດ? ເຈັບແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ຄ່ອຍໄປຄ່ອຍມາຫຼາຍ ຄ່ອຍໄປ. ໂອ້ ຂ້ອຍຈົນຕົກໃຈ. ບໍ່ໃຫ້ເຮັດແຮງເຮັດຫຍັງ ຄ່ອຍເວົ້າຄ່ອຍຈາເດີ. ບາງທີຂ້ອຍຈະແບບນີ້. ເບິ່ງຜູ້ ດຽວກ່ອນ ເປັນຊາຍໝົດເລີຍ. ເປັນໄດ້ໄງບາດນີ້ເຮີ້ຍ ເຈັບແລ້ວເດ້. ບໍ່ໄດ້ ບໍ່ໄດ້ພາກັນໄປໂຮງຮຽນເບິດເລີຍເນາະ ຄູເພິ່ນພັກ ໄປງານແຕ່ງບໍ່? ວັນຈັນກໍບໍ່ໄດ້ໄປ. ຈັນກໍບໍ່ໄດ້ໄປອີກ. ຄູກິນດອງ. ຄູກິນດອງ. ຄູໄປງານແຕ່ງ. ແລ້ວກັນພີ່ນ້ອງເນາະ ບັດໃດລະບາດນີ້ນ້ອງໆຂ້ອຍຊິໄດ້ໜັງສືກັບໝູ່ບັດ. ໄດ້ ຍັງເຫຼືອເສົາອາທິດ. ເອີຍເນາະ ເສົາອາທິດກໍບອກຄູເພິ່ນວ່າຮຽນບໍ່ໄດ້ບໍ່ ຄູຢຸດວັນຈັນແລ້ວຊິ. ບໍ່ໄດ້. ໄດ້ ບໍ່ຮຽນ ບໍ່ຮຽນແລ້ວ. ຊ່ວງນີ້ຕ້ອງເອົາຄະແນນເດືອນ 5. ກໍລາວ ຕ້ອງເອົາແລ້ວເນາະ ເຈົ້າບໍ່ຮຽນຊິເອົາຄະແນນມາແຕ່ໃສອີກບາດນີ້ເນາະ. ໂດຍ ສະບາຍດີເນາະ. ຊິໄດ້ຈ່າຍແລ້ວ ຈັບໃຫ້ດີໆເດີ ກ້ອງລະບ່າວນະ. ຕັ້ງໄວ້ກໍໄດ້. ບ່າວຕູນບໍ່ເປັນຄົນຊ່ອຍສັບຫຸ່ງນະ? ຫຼາຍບໍ່? ບໍ່ ມື້ລະ 1,100. ມື້ລະພັນ ເວົ້າໄວ້ນີ້ ມື້ລະພັນ ມື້ 10,000 ກໍໄດ້. 10,000 ບັດເປັນເງິນໃບໜຶ່ງເນາະ. ວັນລະມື້ບໍ່ເອົາບໍ່? ອັນນັ້ນແມ່ນຊິຕຳບໍ່? ຫື ລຸງເຮີມພຸ້ນແລ້ວ. ເອົາ ຕຳເລີຍນະ ຕຳບັກພິກນະ. ເຮີ້ຍ ຖ້າເພິ່ນພຸ້ນແລ້ວເນາະ ເຂົາວ່າຂ້ອຍຕຳ ຂ້ອຍຕຳໄປເລີຍ ເຂົາວ່າລະຕຳ. ເຂົາເອົານັ້ນເນາະ. ຕຳມັນບໍ່ແຊບ ມາຫັ້ນ ເຈົ້າໃສ່ພິກຖືກສູດໄດ້ວ່າຊິວ່າອີກແລ້ວ ຍາກອີກເຈົ້າ. ຜິດອີກ. ຜິດໄດ້ເຈົ້າ. ວ່າຊັ້ນກໍ ໄດ້ເງິນເອີ້ນຊື່ເຮີມກໍບໍ່ໄດ້ອະ. ຊື່ເອີ້ນໃຫ້ເອີ້ນໄດ້ຊະ. ແລ້ວເນາະ ເອີ້ນລຸງເຮີມກໍບໍ່ໄດ້ ຊິເອີ້ນຢ່າງອື່ນແລ້ວບາດນີ້. ຕູ້ເຮີມບໍ່? ໃຊ່ແລ້ວ ນ້ອງເຈດີເພິ່ນໄປໃສແລ້ວ ເອົາອັນໄມ້ໄປໃສແລ້ວພຸ້ນ. ໄປບໍ່ຈະຊິໄປ? ໜຶ້ງແລ້ວບໍ່ເຂົ້າ? ເອົາໃສ? ມາໄວ້ຢູ່ຫຼັງຕູ້ເຢັນ. ເອົ້າ ກໍມື້ແລງພຸ້ນແລ້ວ. ມື້ແລງ. ອ້າວ ເຈົ້າຊິກິນຕອນໃດຊັ້ນ? ກິນຕອນທ່ຽງ. ກິນຕອນທ່ຽງ ມັນທ່ຽງອີ່ນີ້. ຍັງ. ຍັງບໍ່ທ່ຽງກໍໄດ້ເບິ່ງຢູ່ຫຼ້າ ທ່ຽງແລ້ວບໍ່? ທ່ຽງແລ້ວເດ້. ທ່ຽງກໍ 12 ໂມງພຸ້ນ. ເອີ ກໍ 12. ຍັງບໍ່ 34 ເຄິ່ງ ໄດ້ ຈັກເປັນແທ້ອັນນີ້. ເອົ້າ ກໍມັນທັນທ່ຽງເນາະ. ເບິ່ງນີ້ຄື ຈັ່ງທ່ຽງໄປແທ້ນີ້ ທ່ຽງກໍ 12 ໂມງພຸ້ນແລ້ວ. ເອີ ກໍອີກ 30 ນາທີ ເຈົ້າຊິເອົາຫຍັງອັນນີ້ ຕາຍ ຊ່າງເປັນແທ້. ໂຕເວົ້າບໍ່ຖືກເນາະ. ເຈົ້າແລ້ວເວົ້າບໍ່ຖືກ. ທ່ຽງກໍໄດ້ ມັນຍັງທັນທ່ຽງ. ທ່ຽງແລ້ວ. ເຫັນມັນຄຶ້ມຊິວ່າ ແຕ່ ມັນຍັງເຊົ້າ. ເອີ ເຫັນວ່າເຈົ້າຂອງຕື່ນແຕ່ເຊົ້າກໍເວົ້າເອົາ ເວົ້າເອົາ ພີ່ນ້ອງເນາະ. ເອົາ ຂ້ອຍບໍ່ໄດ້ເວົ້າ. ເຮີ້ຍ ເອີ ຂ້ອຍຊິເວົ້າໃຜເຈົ້າວ່າ ເວົ້າວ່າມັນຊິທ່ຽງວ່າຊັ້ນ ບໍ່ທັນທ່ຽງ. ເອີ ກໍຊິທ່ຽງເນາະ 11 ໂມງເຄິ່ງເລີຍເນາະ. ມັນບໍ່ທັນທ່ຽງ. ຊ່າງເປັນແທ້ນີ້. ທ່ຽງນັ້ນ 12 ໂມງຂ້ອຍວ່າ. ອ້າວ ກໍອີກ 30 ນາທີ ໄດ້ ຊ່ຳນີ້ກໍຢາກເວົ້າແດ່ ເນາະ. ເອີ ຂ້ອຍລະງຶດຄົນນີ້ເດ້ ໂອ້ຍ ບັດຊິເປັນກໍໄດ້. ໄດ້ ເອີ ແມ່ນຢູ່ ເອົາເນາະ ມັນກໍຊິທ່ຽງກໍໄດ້ ເຫຼືອອີກ 27 ນາທີໜຶ່ງນະ. ເວົ້າເພິ່ນວ່າ ຂ້ອຍຖາມວ່າໜຶ້ງເຂົ້າແລ້ວບໍ່? ຄົກນີ້ມັນຊິພໍຢູ່ ບໍ່? ດຽວລາວວ່າເຈົ້າຊິໜຶ້ງຊິກິນຕອນໃດລາວວ່າ. ເອີເນາະ ກໍມັນທ່ຽງຢູ່ເດ້ຊະ. ເອົາ ຂ້ອຍຖາມຜິດບໍ່ບັດນີ້? ກິນນີ້ແລ້ວ ຍາມທ່ຽງນີ້ແລ້ວວ່າ. ໂອ້ຍ ກໍກິນຕອນແລງ ຂ້ອຍກໍຊິໜຶ້ງກິນຕອນແລງຢູ່ແລ້ວ. ໂອ້ຍ ບໍ່ເຊົານະ. ຢ່າລະ ຢ່າລະ ຢ່າລະ. ໂອ້ ເອີ ລູກຫຼານເຂົາແນມໜ້າ. ເອີຍ ໃຜລະຊິຢ້ານ ຍິ້ມເປີຍໆເນາະ. ເອີ ເບິ່ງກໍເຫັນວ່າພີ່ຈະດີພີ່ ເອີ ຍິ້ມເປີຍໆເນາະ. ເຫັນບໍ່ເນາະ ອັນນັ້ນກໍຫົວຍິ້ມ ແຮງໆ ລະບ່າວ ໄປມາ. ນ້ຳນີ້ເດ້ຊະ ຕ້ອງໃສ່ເກືອນຳບໍ່? ໃສ່ຫຍັງ? ໃສ່ບໍ່? ຖາມ ໂອ້ໂຫ ລຸງ ໃສ່ໝາກແຂວນ ລ້າງບໍ່ນີ້ບໍ່? ໝາກຫຸ່ງໃສ່ເກືອບໍ່? ລ້າງພີ້ກ່ອນກໍໄດ້ລະ. ລ້າງບໍ່? ລ້າງໂລດ. ເອົາເພັດໄປລ້າງໃຫ້ລູກ. ໂດຍ. ໂອ້ຍ ເຈັບຄໍເດ້. ເອົາເສັ້ນນ້ອຍ ເສັ້ນໃຫຍ່ ເສັ້ນນ້ອຍ ເສັ້ນນ້ອຍ ໃສ່ອັນນີ້ ເອີຍ ໝາກກິນແກ່ກະເທີນເນາະ ເນາະ. ກະເທີນ. ແມ່ນ. ນີ້ມັນອ່ອນ ມັນຊິແກ່ມັນກໍບໍ່ແກ່ ມັນຊິກະເທີນກໍບໍ່ເທີນນະ. ແຊບແນ່ ມີແຕ່ເບິດລະບາດນີ້ນະ ທີ່ລະບ່າວ ມີແຕ່ມອບໝາຍໃຫ້ຜູ້ເພິ່ນຊິຕຳນັ້ນແຫຼະ. ໂອເຄ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆເນາະ ລຳລາແລ້ວ ຈັ່ງບໍ່ຕື່ນກໍໄດ້ ໃຈແຮງໆ ເດີ ໄປ ເພິ່ນວ່າເພິ່ນຢູ່ໂຮງງານ ເພິ່ນວ່າຢູ່ກັບຫຼານໆ ກໍເລີຍວ່າ ເຂົ້າມາວ່າຊິມາຕຳບັກຫຸ່ງກິນນີ້ແຫຼະເນາະ ຕອນເຊົ້ານີ້. ຊິວ່າລະຈ່ອຍ ຈ່ອຍ ຊິວ່າຈະ ມາຢູ່ບໍ່ກັບ ມາ ມີຖ້ວຍບໍ່ລະ? ມີຖ້ວຍໃສ່ບໍ່? ໂດກກໍໄດ້ເດ້. ມັນຄືບໍ່ມີຕົວອ່ອນ? ແກ່ກະເທີນນີ້. ຕົວນີ້ມັນອ່ອນນີ້ ເອົາໄວ້ໂທລະສັບໄປ ບໍ່ຖິ້ມໄປໂຕຖິ້ມເດ້. ຈັບ ຈັບນ້ຳເບົາ ໂທລະສັບ ເບິ່ງມືເຂົາຈະເປັນນີ້. ຫຶ? ມື ມັນເປັນຫຍັງ? ໃຫ້ມັນ ມັນນະ. ອໍ ອຸບັດຕິເຫດດອກເພິ່ນນີ້ເນາະ. ລາວບໍ່ວ່າງ ເຮັດວຽກ ບໍ່ໄດ້ຖາມວ່າ ໂຕກະຖາມ ໂຕກະຖາມ ຂຽນໄປຕອບກ່ອນໂລດນະ ຜູ້ໃດກໍຕອບວ່າອັນນັ້ນ. ມີລະບໍ່? ວ່າມັນມີແຕ່ແກ່. ດຽວມັນຈະອອກກະທຽມດອງ ນີ້ກະທຽມດອງ. ເຮົາກິນ ເຮົາຕ້ອງອັນນີ້ໂລດລະ ມັດໄວ້ໂລດ ມັນຈັ່ງບໍ່ເຂົ້າ. ສະບາຍດີເດີ. ໂດຍ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ຕຳອັນວ່າໝາກຫຸ່ງກ່ອນ. ເບິ່ງສູດລາວກ່ອນເນາະ. ສູດກໍຄືກັນນີ້ແຫຼະ ວ່າເພິ່ນເຄີຍຕຳ ຢາກເຄັມເດ້ ຮະ ຢາກໄດ້ສູດເຄັມເຈົ້າໄດ໋. ບໍ່ວ່າ ຄັນຢາກເຄັມເດີລຸງເອີຍ ລົດລົງໂລດ. ໂອ້ ເກືອວ່ານີ້ເດ້. ເອົາ ຂ້ອຍບໍ່ໄດ້ໃສ່ເກືອແລ້ວເພິ່ນເອີຍ. ຈະໃສ່ຫຍັງກະ? ຂ້ອຍກໍໃສ່ປາແດກປາຫຼ້າໄປຊັ້ນແຫຼະ. ເອີ ໃສ່ມັນເປັນນຳປາແດກເນາະ. ເປັນນຳຄົນໃສ່ນີ້ແຫຼະ. ຫັ້ນ ເຫັນບໍ່ ຍາກຢູ່ບາດ. ໂດຍ ຢາກເຄັມໜ້ອຍໜຶ່ງລຸງເອີຍ. ຢາກເຄັມໜ້ອຍໜຶ່ງ. ແມ່ນ ຂ້ອຍວ່າຂ້ອຍກິນເຄັມໄປໄດ້. ເວົ້າໄປລາຍໄປຕະຫຼອດ. ເອົາ ອີ່ຫຼີແຫຼະ ຂ້ອຍຊິຕົວະຫຍັງ ເວົ້ານີ້ຢູ່. ໂອ້ຍ ອີ່ຫຼີ ບໍ່ໄດ້ຕົວະ ມັນກະເຄັມໜ້ອຍໜຶ່ງ. ໂອ້ ເສຍແຕ່ຄົກນ້ອຍພຸ້ນເນາະ. ໝາກກະທິນນີ້ລ້າງຢູ່ບໍ່? ລ້າງນະ ລ້າງ ລ້າງບໍ່ໄດ້ເດ້ ມັນຕ້ອງລ້າງ. ມັນຝຸ່ນຕິ? ແມ່ນ ມັນຝຸ່ນ ຝຸ່ນທາງເດ້ ມັນປິວໄປປິວມາ ກໍແກ່ໝູແກ່ງົວແກ່ໄກ່ ປິວເຊື້ອໂລກມັນໜ້ອຍບໍ່ເຈົ້າ? ໄດ້ມາຕຳ ເປັນງູເປັນງູນະ. ມີບ່ອນຂາຍສາງຈ້ະ. ໂອ້ ມັນ ແກ່ກະເທີນຢູ່ວ່າ. ແຕ່ຂ້ອຍຫາຍແລ້ວ ຂ້ອຍສະ ໂອ້ ໃສ່ຂ້ອຍສາກນັ້ນ ເບິ່ງເດີ ແລ້ວບ່າວສັກໄດ້ບໍ່? ນັ້ນກໍມີສັກບໍ່ນັ້ນລະ ມັນໄດ້ບໍ່? ເອົາລະ ຍັງອີກອັນນັ້ນ. ເອົ້າ 75 ວ່າຊິໝົດ. ເອີ ໂອ້ໂຫ ຂ້ອຍກໍເລື່ອງເຂົ້າຕາຊິດອກ. ໂອ້ ເອີ ຕື່ນໝົດຂ້ອຍ ໂອ້ຍ. ລາວຊິວາງເພິງ ຂ້ອຍຫຍັບໄປໃກ້ໆກ່ອນ. ຂະໜາດຕົວລາວເອງລາວຍັງບໍ່ໄວ້ໃຈກິນ ຍັງເຮີ້ຍ ເຮີ້ຍ ຕົກໃຈເດ້ຂ້ອຍ. ເອີ ຄືປານນັ້ນກໍ ຕົ້ມປາເວີຍ. ບໍ່ ຕົ້ມ ບໍ່ເຫັນໂຕ ໄດ້ແລ້ວ ເອີ ເຫັນແຕ່ລູກເຫີມກໍພໍແລ້ວ. ໄດ້ມາໜ້ອຍນະ ບໍ່ມາຈັບບໍ່? ຂ້ອຍເຫັນໝາກນັດຢູ່ສວນລາວບັກຫຼາຍໜຶ່ງ ຍັງບໍ່ສຸກບໍ່ເນາະ. ທາງລົງໄປເອົາກ້ວຍວານນີ້. ມື້ໃດຊິເມືອເຈົ້າ? ຍັງບໍ່ມີກຳນົດ. ບ່າວຕູນເດ້ຊະ ບ່າວຕູນ. ມື້ນີ້ບໍ່ ຫຼືມື້ອື່ນ? ຝົນຕົກແຮງເດ້ຢູ່ບ້ານ ວ່າຊິຊວນເຈົ້າເມືອໄຖຫຸ່ນນາເດ້ນີ້ເນາະ ນ້ຳເຕັມໄຮ່ເຕັມຄັນໄປແລ້ວບາດນີ້. ນີ້ນາ ນາທີ່ເຈົ້າຕ້ອງແຕ່ຫົວປີໄດ້. ແມ່ນແຫຼະ. ນາ ເຂົ້າປະຕູ ໂຊງນ້ຳຊັ້ນຕິ. ນາຫົກນ້ຳ. ເຈ້ຍເຈົ້າ ໃຊ່ແລ້ວນ້ອງໃຈດີ ເຮັດຫຍັງຫັ້ນນະ ມາພີ້ ມາເບິ່ງພີ້ມາ ໄມ້ຢູ່ໃນຄໍເຈົ້າໄດ້ຫັ້ນລະ. ລົ້ມເມື່ອກີ້ເຈັບບໍ່ໃຈດີເອີຍ? ເຈັບມື ເຈັບມື. ຄ່ອຍໄປຄ່ອຍມາ ເຮັດຫຍັງໃຫ້ຄ່ອຍໆ. ໂອ້ ບໍ່ ຊິ້ນນີ້ ຊິ້ນນີ້ຢາກຂະຫຍັບ ເປັນອຸບັດຕິເຫດເລີຍ. ໄປເອົາ ເອີຍ ປະຢູ່ທີ່ເນາະ ຄິດວ່າກໍໄດ້. ທຳລ້ຽງ ແລ້ວລັກມືລ້ຽງ. ເອີ ເອົາບ່ວງມານີ້ລູກຫຼານ ໄປ ບ່ວງມາໃຫ້ແດ່. ເອົາອັນວ່າ ເອົາຖ້ວຍມານຳເດີ ຈານກໍໄດ້ລະ. ເຮືອນພຸ້ນວ່າບໍລີເພິ່ນຊື້ມາ ເພິ່ນວ່າຕົ້ມໄວ້ ບາງມື້ຕົ້ມໄວ້ສອງໝໍ້ບໍ່ກິນຈັກຄົນ ບາງມື້ຫັ້ນນະ. ເອົາອີ່ຫຼີ ມື້ນັ້ນຂ້ອຍຕົ້ມໄວ້ ມື້ນັ້ນຈົນບູດ ຂ້ອຍຈົນວ່າເອົາມາກິນຢູ່ເຮືອນອັນນີ້ພີ້ ອັນວ່າໜໍ່ນ້ອຍໆຫັ້ນ. ສອງມື້ຄັກແນ່. ບ້າ ຂ້ອຍຄືວ່າລາວມາຖາມຫາສອງມື້ນະ. ໄປ ບໍລີນະ. ແມ່ນ. ໄດ້. ໃຊ່ລະ ເອົາອັນນີ້ກໍໄດ້. ຂ້ອຍເຫັນປະໄວ້ສອງມື້ຢູ່ຫັ້ນ ບໍ່ເຫັນມັນມີໃຜກິນ. ນີ້ ເອົາອັນນີ້ຕຳໃສ່ນຳບໍ່ລຸງ? ຮະ? ເອົາອັນນີ້ຕຳໃສ່ນຳບໍ່? ເອົາຜ່ານໆ ແລ້ວກໍຕຳນະ ຕຳປາເດ້. ວ່າຕຳມັນກໍ ມັນຕ້ອງຕຳປາ ມັນກໍຕຳ ບໍ່ຮູ້ເລີຍ ເຮັດນີ້ບໍ່? ເປາະຫຼາຍກໍເສຍດາຍຈ້ອຍ ຕ້ອງຜ່າເຄິ່ງ. ໂອ້ ໃສ່ຊອງປາແດກພຸ້ນບໍ່ລຸງ? ເສຍດາຍແຕ່ຄົກນ້ອຍເນາະ. ຮະ? ມີແຕ່ຢາກເຮັດໃສ່ກັນໄດ໋ດຽວນີ້ ຈັກເປັນຫຍັງດອກນີ້. ບໍ່ ຂ້ອຍລະວັງໂຕຢູ່ ເຈົ້າຢ່າໂລດ. ມີແຕ່ຢາກເຮັດໃສ່ກັນໄດ໋ຊຸມື້ນີ້ ບໍ່ທຳມະດາເດ້ ລູກເຂີຍນີ້ກໍໄດ້. ເອີຍ ແລ້ວກັນ. ໄມ່ຊາກລະ ຊາກບັກໝີ່ ທຳເລີຍ ເຈັບ ຄໍເຈັບຂາ ຊາກໄປ ແຕ່ມີແຕ່ໃຫ້ຊາກ. ເຈົ້າຂໍໂທດຂໍອະໄພ ເປັນຕື່ນມາ ວ່າລ້ຽງ ບອກລະຊາກ ຄືໝໍນັ້ນລະຊາກ. ຈະນອນຄືວ່າມີແນວທັບແນວເຕັງໄວ້ນີ້ແຫຼະ ຍຸ້ຍໆ ເຂົານອນວ່າແຕ່ 4 ທຸ່ມບໍ່ຈັກຄືນ. ຊາກບັກໝີ່ລຳລຽງ ເອີຍ ສະຫຼຸບສະໄລເລີຍເວາະ ຫຼືວ່າເປັນເຮົານອນຫຼາຍບໍ່? ຕື່ນມາເຊົ້ານີ້ 6 ໂມງວ່າ ຍ້ວຍໆ ມາແລ້ວ ໂອ້ຍວ່າ ມັນຄືມັນໜັກກະຕົນກະໂຕໄດ໋. ເອົານອນຫຼາຍພຸ້ນຈັກເນາະ. ເຈາະດອງກະທຽມ ເຈາະດອງ. ອັນວ່າເຮັດງົວໃຫ້ຂ້ອຍຊື້ມາໃໝ່ເລີຍ ບໍ່ແມ່ນຫຍັງດອກ ທີ່ເຂົາຕ້ອງຊື້ມາເລີຍ ບໍ່ຊື້ມາເລີຍ ຊີ້ກໍໄດ້. ແກະອັນນີ້ ລຸງໃສ່ດີໆ ແລ້ວແປ້ງນົວ ແກະກວ້າງໂພດ. ໂອ້ ຖືກໃຈລາວແນວນີ້ຮະ ຖືກໃຈລາວ. ໃສ່ຄືວ່າບໍ່ໄດ້ນີ້ ໂອ້ໂຫ. ໂອ້ຍ ເຮັດແຊບແລ້ວລຸງເອີຍ ເຮັດໂລດນະ. ໃຊ້ຫຼ້າໄປເອົາອັນບົວ ເອົາຈານໃຫ້ອ້າຍໜ່ອຍໄປ. ຫອມຕຸ້ຍກັນເນາະ. ເຂົາບອກໄວ້ແລ້ວວ່າຄັນບໍ່ແຊບໄປຫາໝໍເນາະ ລີ້ນບໍ່ຮັບລົດແລ້ວ. ມັນບໍ່ແຊບອະໄລລູກ. ແມ່ນ. ໂອເຄລະ. ລີ້ນບໍ່ຮັບລົດແລ້ວ ຕ້ອງໄປໃຫ້ໝໍກວດເບິ່ງລີ້ນໜຶ່ງແລ້ວ. ເຂົ້າບໍ່ຕຸ? ໄດ້ຢູ່ບໍ່? 13. ຖືສາຍມາແລ້ວວ່າ 13. ອ້າວ ເມື່ອກີ້ນີ້ຄືຊິມາເລີຍ ລົດລົງ ເດ້ ສາຍໄດ້ບໍ່ ລົດເຂົາໄດ້ບໍ່ຕຸນ ສາຍຫົວໃຫຍ່ແຕ່ວ່າ ຖາກຕົວນັ້ນບໍ່ ນີ້ຊິເອົາໃໝ່ ມັນສັ່ນເດ້ ໂອ້ຍ ນ້ຳລາຍແຕກເດີບາດ. ໃສ່ນ້ອງໃຈດີມາຊີມເບິ່ງຢູ່ຫະ ຊີມເບິ່ງຢູ່ ເອົານີ້ ຊີມ ແມ່ນ ມາຊີມເບິ່ງນີ້ ເປັນຈັ່ງໃດ ເຂົ້າທ່າໄດ້ບໍ່? ຊີມຢູ່ຊິ ເອົາລູກອະ ຊີມ ມາພີ້ ຍັບມາພີ້ ຍັບມາຊີມທາງນີ້ ໃຫ້ປ້າລຸງເພິ່ນເຫັນນຳ. ເອົາ ລອງເບິ່ງ ຖ້າບໍ່ມັນບໍ່ພໍ ເຮົາຊິປຸງໃໝ່ ຊີມໃສ່ນ້ຳມັນນຳ. ມືຫຍຸມແລ້ວນັ້ນລະ. ໂອ້ຍ ນັ້ນລາວຢາກກິນ ນັ້ນ ນີ້ ເຫັນຄືລຸງເຮີມນີ້. ລາວເປົ່າກິນນີ້. ເອົາ ແຊບບໍ່ລະ? ແຊບ. ເປັນຈັ່ງໃດລົດຊາດ? ຂ້ອຍຄິດວ່າມັນຮ້ອນ. ມາແມ່ຫຼ້າ ມາຊີມເບິ່ງເວີຍ. ເອົາໄວ້ແຕ່ກິນ ມີກະປູເນາະລຸງເນາະ. ໂອ້ ປັນຫານແລ້ວ ມີກະປູໃສ່ນີ້. ຊີມແລ້ວ. ໂອ້ ຄັນບໍ່ຊີມຊິແລ້ວບໍ່? ບໍ່ໄດ້ຕັກດອກເຈົ້າ ໄລ່ຊີມຢູ່ຫັ້ນນະຂ້ອຍ. ພີ່ນ້ອງ ແຊບ ແຊບເລີຍເນາະ. ພາເຂົາໄປຫາໝໍເລີຍ ວ່າເນາະ ຮັບລົດບໍ່? ແຊບ ແຊບ ພີ່ນ້ອງເອີຍ. ແຊບບໍ່ຈະດີເລີຍ ໄປກໍໄປ ໝູໝໍອັນໃດ ນາງ ເອີ້ນຂອງນີ້ມາກິນເຂົ້າ ກິນ ໄປຕາມໄປ ໂຍນລົງບາດ ເອົາຖົງຂະຍຳມາແລ້ວລຸງ ຖົງຂະຍຳເລີຍ ຂອງແມ່ເອີຍ ຫັ້ນລະ ຂອງແມ່ເອີຍ ເອົາ ໄປຊິຈັບໃຫ້ ຈ້າ ມີຫຍັງລະ ໂນໂດນ ເຂົາຈະເອົາດີດເຂົ້າຕາເຂົາເດ້ ຄັນມັນດີດເຂົ້າຕາຂ້ອຍນີ້ແມ່ນລຸງເຮີມເຮັດໃຫ້ຂ້ອຍເດີພີ່ນ້ອງເດີ ອີ່ຫຼີ. ໂອ້ຍ ມັນຢາກຈືດເດ້ນີ້ ຮະ ເຂົາໃສ່ເຂົ້າປຸ້ນຫຼາຍໂພດ ດຶງອອກກ່ອນນະ ຫຍຸມອອກ ໃສ່ຫຼາຍ ແຊບ ຫຍຸມໃສ່ຖ້ວຍ ມັນຊິຈາງເດ້ ບໍ່ໄດ້ຢູ່ ຄັ້ນ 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 ໄດ້ຢູ່ ມັນຈືດ ເຮົາກໍເຕີມລົງໄປ ນ້ຳປາກໍເຫຼືອ ເກືອກັບປາແດກເຂົາເຫຼືອຫຼາຍຢູ່ຕິ ໂດຍ ບໍ່ເບິ່ງ ເຈົ້າວ່າແຕ່ຢາກກິນ ເຈົ້າເວົ້າບໍ່ຖືກ ນັ້ນແຫຼະເນາະ ອ້າຍບໍ່ໄດ້ເຄີຍກິນໄດ໋ຕຳບັກຫຸ່ງນະ ໄປກໍລຸງຢາກເດ້ນີ້ ໃຫ້ໄດ້ບັດນີ້ ດຽວມັນຈືດເພິ່ນຈະເບິ່ງ ເຊື່ອເຂົາໂລດ ຈືດຕ້ອງເຕີມປາແດກແມ່ນບໍ່? ບໍ່ ສູດນ້ຳໃນນັ້ນວ່າມັນຈະນົວເດ້. ປາແດກຕົວນີ້ຢາກມີກິ່ນຫອມເນາະ ແມ່ນ ເພາະວ່າເຮົາຕ້ອງໃສ່ ອັນນີ້ເຄັມໂດຍສະເພາະເລີຍຕົວນີ້ ໂດຍ ນ້ຳກະທຽມດອກ ໃສ່ຜິດທາງນະ ໂອ້ຍ ເນາະ ເອົານ້ຳກະທຽມດອກມາດູ ຄັກກະບາດ ໝົກກະທຽມດອງເຮົາກິນໄດ້ແຕ່ວ່າລຸງເນາະ ຮະ ໝົກກະທຽມດອງ ໄດ້ ແຊບຕິ ແຊບ ໃສ່ສາວກຸມີໄປໃສນະ ລາວວ່າຈະມາລະມັງ ໄປເຮັດຫຍັງຢູ່ຄືນີ້ແຫຼະ ມາລະ ເກັບໄປນີ້ ເກັບຄຸກກັບສາກໄປ ພໍ່ຕູນເອີຍ ມາ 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 ຈະໃສ່ປາແດກ ກະປິນຳບໍ່ລູກ? ໃສ່ນຳແດ່ ໂອ້ ຄັກແຕ່ນັ້ນ ເອົ້າ ຄົກຊິຕົກແຕກໄດ້ລະ ຖືໄປໂລດ ເຈົ້າໃຫ້ຖື ເອົ້າ ໂທລະສັບ ໂທລະສັບອັນນີ້ ເອົາ ພີ່ນ້ອງເນາະ ເອົາ ພີ່ນ້ອງເນາະ ກະແລ້ວເສັດເປັນທີ່ຮຽບຮ້ອຍ ກະຊິພາກັນກິນເຂົ້າກິນນ້ຳກ່ອນເນາະ. ເປັນໃດ ຕົກອັນນັ້ນກິນນີ້ເຈັບຢູ່ບໍ່? ຕົກອັນນີ້ກິນນີ້ເຈັບບໍ່? ມາແມ່ນະ ແຊບໆ ລຸງເຮີມເອີຍ ໂດຍ ໂດຍ ເອົາ ໄປໆ ສຳລັບຄລິບນີ້ ສາວເຜິ້ງ ແລະ ນ້ອງໆ ກະຊິຂໍໂຕລຳລາກ່ອນ ພີ່ນ້ອງເນາະ ພົບພໍ້ຄລິບໜ້າເດີ ສຳລັບຄລິບນີ້ໄປແລ້ວ ພີ່ນ້ອງເນາະ ສະບາຍດີ ສະບາຍດີເດີ ໂດຍ.